ຮ້ອງແຮງໄດ້ໄໝ? ເອົາ ບໍ່ຮູ້ວ່າເອົາສຽງ ເອົາສຽງ ໜຶ່ງ ສອງ ສາມ Cheers! ກຳລັງເລືອກປາໄປປ່ອຍ ເລືອກຊ່ວຍຊີວິດປາເລີຍເນາະ. ເອົາມາໄດ້ສອງໂຕ ເຂົາເຈົ້າເຮັດໂຕດຽວ ເຈົ້າໃຈເຢັນ. ເອົາມາສອງໂຕນີ້ ອ້າຍກໍປ່ອຍມັນກ່ອນກໍແຫຼະ. ສະບາຍດີ ມື້ນີ້ເຮົາຈະໄປ ໄປລ່ອງເຮືອ ໄປຂີ່ເຮືອ ໄດ້ຫຍັງມາເດ້? ປາໄປປ່ອຍເຮືອ ປາໄປປ່ອຍເຮືອ ໄປປ່ອຍ ຮອດເຮືອແລ້ວເນາະ ນີ້ກໍຢູ່ເທິງເຮືອແລ້ວ. ນີ້ຄືນ້ຳໝອກ ໜ້າບໍ່ເຫັນຄືກັນບໍ່? ກະຢາ. ອັນນີ້ຄືຕາກ້ອງປະຈຳເຮືອ. ຖາມວ່າຈະໄດ້ຮູບອີກບໍ່ຫັ້ນນະ? ປະມານນັ້ນ. ເຈົ້າອີສາມາດ ຕອນໃດກໍຕົບມືເຈົ້າ ບຳນານວຽກ ອາຍຸກະສຽນ ອາຍຸກະສຽນ ຜູ້ຊາຍ 60 ຜູ້ຍິງ 55 60 ປີ ແມ່ນ ມີ 60 ປີ ແອມກໍ 55 ຈຶ່ງຖອນໄດ້. ແລ້ວຄວາມຈິງກໍໜ້າຊິຖອນກ່ອນໜ້າຫັ້ນກໍໄດ້ ແຕ່ວ່າເຈົ້າຈະບໍ່ໄດ້ດອກເບ້ຍຕົວນັ້ນ. ຊຸມມາຂີ່ເຮືອ ຊຸມມາວາງແຜນຄອບຄົວ. ອໍ ຂາຍໄງ ຂາຍໄງ. ອີນີ້ຂາຍເກັ່ງ. ໄດ້ ໄດ້ ໄດ້. ມັນໜ້າຊິເຫັນໃຈເອົາໄປຢູ່ການຕະຫຼາດ. ອີນີ້ຂາຍເກັ່ງ ອີນີ້ກໍຊື້ເກັ່ງ. ຈັດໄປ. ຢູ່ນຳກັນ. ເອົາໄດ້ກ່ອນ. ດຽວນີ້ເຮົາກໍຢູ່ ຢູ່ເທິງເຮືອແລ້ວ ເຮືອຊື່ວ່າ ຊາຊາກູດ ຖືກແລ້ວ. ຖືກແລ້ວ ເຢ້. ຖ້າຄົນຢາກມານີ້ ເຂົາໄປຂຶ້ນໄດ້ຢູ່ໃສ? ຕົວນີ້ມັນເຂົາເອີ້ນທ່າອັນນັ້ນຫວາ ທ່າແຄມຂອງ ທີ່ວ່າມັນຢູ່ໃກ້ໆກັບອັນນ່າ ນີ້ນະ ຮ້ານເຊຟຟອນນີ້. ລົງຫ້ວຍໝໍ້ມາເນາະ ແມ່ນບໍ່? ຫ້ວຍໝໍ້ບໍ່? ລົງມາແລ້ວກໍມາຊື່ໆເລີຍ ແລ້ວຈະມີທ່າເຮືອຢູ່ນີ້. ເຂົາໜ້າຈະຕົກແຕ່ງທາງໜ້າໄວ້ໃຫ້ ດຽວຂຶ້ນພາບໄວ້ໃຫ້. ແລ້ວກໍຄົນລະ 95,000 ເລີ່ມຂຶ້ນເຮືອ 4 ໂມງ ຂີ່ຕັ້ງແຕ່ 5 ໂມງ 5-7 ໂມງເນາະ ເບິ່ງພະອາທິດຕົກດິນ. ດຽວຕໍ່ຈາກນີ້ ມີໂມຈິໂຕ້ແຖມຈອກໜຶ່ງ ແລ້ວເຂົາເຈົ້າຈະໃຫ້ປາ ປາມາປ່ອຍ. ປາມາປ່ອຍ ແມ່ນແຫຼະ ປາມາປ່ອຍຄູ່ໜຶ່ງໂຕໜຶ່ງ. ຄູ່ໜຶ່ງມາສອງຄົນຈຶ່ງໄດ້ໂຕໜຶ່ງ. ແມ່ນແຫຼະ ມາຄົນດຽວບໍ່ຮູ້ຊິໄດ້ບໍ່ ຖາມເຂົາເດີ. ມາຄົນດຽວເຂົາເຈົ້າກໍຕັດໃຫ້ເຄິ່ງໂຕ ພາມ. ຫາແລ້ວມັນ. Just think about it right now. Everything's okay. No matter where you find yourself. ງູ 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 ຮ້ອງແຮງນິດໜຶ່ງ. ກະເທ່ແລ້ວເນາະ. ກະງູແທ້ນີ້ແຫຼະ. ເວົ້າຄິດວ່າຈິງໄມ້ລອຍນ້ຳ. Have more power than you might give yourself credit for. You have something that's going on. ມັນຍັງບໍ່ເຂົ້າໂທດເນາະ. ເປັນຫຍັງອັນ ເຮືອລຳນີ້ຈຶ່ງມີຈຸດສົນໃຈຂອງນັກທ່ອງທ່ຽວເນາະ? ກໍສັງເກດຈາກທີ່ວ່ານັກທ່ອງທ່ຽວຂຶ້ນມາຫຼາຍນະ ກໍຕ້ອງໄດ້ຮູ້ແລ້ວວ່າເຮືອນີ້ມັນຕ້ອງມີຈຸດພິເສດຫຍັງ. ດຽວເຮົາໄປເບິ່ງນຳກັນຕໍ່ໄປ. ເຮືອກັນຢູ່ ກ່ຽວກັນຢູ່. ກໍຮູ້ສຶກວ່າເຮືອລຳນີ້ເປັນຕາສົນໃຈຫຼາຍເນາະ ຮູ້ສຶກດີໃຈ ແລ້ວກໍຕື່ນເຕັ້ນ. ອັນນີ້ຄືໜ້າດີໃຈ. ເນາະ ຊ່ວງນີ້ຮູ້ສຶກວ່າແຂກເລີ່ມເຂົ້າມາຫຼາຍແລ້ວ. ອະໄລ ເຊັ່ນເຮືອລຳນັ້ນ. ໜວດຂອງແທ້ຕ້ອງແມ່ນແນວນີ້ ໜວດສຽງເງິນ. ສະບາຍບໍ່? ສະບາຍບໍ່? ຕອບກັບມາ. ແພງກວ່າໝູ່. ນວດທ່ານີ້ບໍ່ເສຍເງິນເນາະ 25,000 ກີບເທົ່ານັ້ນ ກໍໄດ້ສະບາຍໄປຕະຫຼອດທຣິບ. ນີ້ສະບາຍໄປຕະຫຼອດຊີວິດເດີ. ອັນນີ້ສະບາຍໄປຕະຫຼອດຊີວິດ ໃຈ. ຖາມວ່າເງິນ ຖາມວ່າເງິນເດ້ ເງິນເດ້. ບໍ່ມີໃຫ້ດອກ ໝົດແລ້ວ. ຄວາມຮູ້ສຶກທີ່ແບບບໍ່ເຫັນຄົນນວດນັ້ນ ຄືແຕ່ແບບເຂົາກຳລັງອີຄ່າເຮົາ ອີຄ່າ ອີຄ່າ ບໍ່ໃຫ້ປາກ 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 ບໍ່ໃຫ້ປາກ. ຄ່າປິດປາກ ເວົ້າຫຼາຍໂພດ ໃນນວດລາວເວົ້າຫຼາຍໂພດ. ສຳລັບໃຜທີ່ໃສ່ແວ່ນຕາ ແລ້ວກໍຕ້ອງໄດ້ໃຊ້ຄອມຕະຫຼອດ ການນວດເບົ້າຕາເປັນອີ່ຫຍັງທີ່ສະຫວັນນະ ຄວນເດີ. ດຽວແອມ Well, after half an hour ເບົາປາກ If they don't really, that'll be like Yeah, no, that's what I mean. ຖ່າຍບໍ່ທັນຮອດລະເຮືອຍັງບໍ່ທັນໄດ້ໄປໃສເທື່ອ ຫຼິ້ນນຳແຕ່ຮູບຈັກຮູບລະມື້ນີ້. ອຸ້ຍ ອັນນີ້ໄດ້. ເອີ ທີມນາງແບບເນາະນີ້ເນາະ ອັນນີ້ກໍທີມຕາກ້ອງ. ດຽວພາທົວເຮືອເນາະ. ກັບຕັນເຮືອເນາະນີ້ນະ. ນີ້ຜູ້ຊ່ວຍກັບຕັນ ຜູ້ຊ່ວຍກັບຕັນ. ຕຳກັນໄໝ? ไม่ใช่ของแก ອ້າວ ໄມ່ນີ້ ໄມ້ທູ່ຕົວນີ້. ເອີ ເອົາໄມ້ທູ່ມາແລກກັບຄັອກເທວນະດຽວນີ້. Cheers man. Cheers. ຮ້ອງແຮງໄດ້ໄໝ? ເອົາ ບໍ່ຮູ້ວ່າອອກສຽງ. ເອົາ ອອກສຽງເລີຍ. ໜຶ່ງ ສອງ ສາມ Cheers. ຖ່າຍຮູບນຳມັນແດ່. ເຮັດຫຍັງນີ້? ເຮັດຫຍັງ? ເກັບຂີ້ເຫຍື້ອ ເກັບຂີ້ເຫຍື້ອພ້ອມ. ຂີ້ເຫຍື້ອທີ່ໄຫຼມາຕາມນ້ຳນີ້ຫວາ? ອະນຸລັກສິ່ງແວດລ້ອມ. ບາບີຄິວໄມ້ 10,000 ຖົ່ວດິນຖ້ວຍ 5,000. ຄົນທີ່ບໍ່ມັກໝາກເລັ່ນ ແຕ່ກໍກິນໝາກເລັ່ນໄປກ່ອນ. ເສັ້ນນີ້ງາມ ໂຄດງາມເລີຍ. this together. This and the red one for the burdens. So green for wish. ໜາວ ໃຊ່ ເມື່ອກີ້ແມ່ນຫຍັງ? ກະເມື່ອກີ້ກະມີກິດຈະກຳເນາະ ທາງເຮືອກະມີກິດຈະກຳໃຫ້ເຮົາ ເປັນປະເພນີຂອງເຮືອເຂົາເຈົ້າ ກະຄືວ່າໃຫ້ເຮົາຂຽນສິ່ງທີ່ເຮົາຄາດຫວັງ ກະຄື wishes ຂອງເຮົາເນາະ ແລະອີກໂຕໜຶ່ງຫັ້ນຈະເປັນ fear ເປັນ burden ກະຄືວ່າສິ່ງທີ່ເຮົາຕ້ອງການໃຫ້ມັນຫາຍໄປຈາກເຮົາ ກະຄືໂຕນີ້ຫັ້ນເຂົາເຈົ້າຈະໃຫ້ໃສ່ອີກໂລກໜຶ່ງທີ່ເຮົາເຫັນນັ້ນເນາະ ຈະຖິ້ມລົງນ້ຳ ກະຄືວ່າໃຫ້ມັນຫາຍໄປກັບນ້ຳເລີຍ ໃຫ້ມັນລະລາຍໄປກັບນ້ຳເນາະ. So we're gonna count down together from five, four, three, two, one. Release the fish! Three, two, one. Release the rock. All your burdens are gonna sink down. ບາຍບາຍ ສິ່ງໂຊກ Thank you so much for your participation. ເປັນແນວໃດການຂີ່ເຮືອ? ກະຮູ້ສຶກກະດີເດ້ ແບບວ່າມັນກະມີຫຼາຍກິດຈະກຳເຮັດໃຫ້ເຮົາຫັ້ນນະ ໄດ້ເຮັດຢູ່ໃນເຮືອນີ້ເນາະ. ຕົກລົງກຸ່ມມັນເປັນແນວໃດ ຄັກບໍ່? ກະຂີ່ເຮືອ ມ່ວນບໍ່? ຈົບແລ້ວ ກຳລັງກັບ ຄ່ຳແລ້ວ.